서 계시면 됩니다. 지금부터 대한민국과 라오 인민민주공화국 간 조약 및 약을 시작하겠습니다. ຂໍອະນຸຍາດເລີ່ມຕົ້ນພິທີລົງນາມສົນທິລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 먼저 조현 대한민국 외교부 장관과 ຫົວໜ້າຫ້ອງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ໂຈຮຍອນ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດເກົາຫຼີ ຈະໃຫ້ກຽດດ້ານກົດໝາຍອາຍາລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ. ລຳດັບຕໍ່ໄປ, ສອງທ່ານຜູ້ລົງນາມຜູ້ເດີມຈະໃຫ້ກຽດລົງນາມໃນສົນທິສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 양측이 서명한 조약을 교환하겠습니다. ຕໍ່ໄປ ທີ່ທັງສອງຝ່າຍໄດ້ລົງນາມຮ່ວມກັນ. 마지막으로 김영훈 대한민국 고용노동부 장관과 코사이 ລຳດັບສຸດທ້າຍ, ຂໍຮຽນເຊີນທ່ານ ໂຄໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ກິມ ຢອງຮຸນ ລັດຖະມົນຕີກະຊວງການຈ້າງງານ ແລະ ແຮງງານແຫ່ງສາທາລະນະລັດ ໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຈັດສົ່ງ ແລະ ການຮັບເອົາຜູ້ອົບປະຊາຊົນລາວ ແລະ ກະຊວງການຈ້າງງານ ແລະ ແຮງງານແຫ່ງສາທາລະນະລັດ. 양해각서를 교환하겠습니다. ຕໍ່ໄປ ຂໍຮຽນເຊີນແລກປ່ຽນບົດບັນທຶກຄວາມເຂົ້າໃຈ. 서명식을 마치겠습니다. 감사합니다. ພິທີລົງນາມໄດ້ສິ້ນສຸດ. 양측 기자단이 퇴장하는 동안